ຊັ້ນຊິກັບແທ້ ບໍ່ກັບຕິ? ບໍ່ກັບ. ສູບຢາ. ຢາສູບມັນໃຫ້ຕິກເດີ. ບໍ່ເມືອ ບໍ່ເມືອ. ຄ້ານ. ໂອເຄ ເອົາຊັ້ນ ໄປກັບເຮົານະ. ເດີ ກັບກ່ອນ ບາຍບາຍ ບາຍບາຍ. ແນ່ ຈຸດນັ້ນບໍ່ໄດ້ເມືອເດີ ບໍ່ໄດ້ຝາກມາເດີ. ໂອເຄ ໂອເຄ ເບົາແດ່ລະບາດນີ້. ໂມຍ ມາລັກເອົາເຂົ້າຢູ່ເທິງຫັ້ນ. ໂອ້ ຂໍໂທດແລ້ວ ເອື້ອຍອີນົກມາແລ້ວ. ແລ້ວບໍ່ເຫັນໂຈນນະ? ເຫັນ. ຮະ? ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີທຸກທ່ານທີ່ມີໂອກາດໄດ້ເຂົ້າມາຮັບຊົມຄລິບວິດີໂອນີ້. ຄລິບນີ້ເປັນຄລິບທີ່ພວກເຮົາຢູ່ທີ່ໝູ່ບ້ານເຜົ່າຕົງເຫຼືອງເນາະ ຈະໄດ້ກັບບ້ານກັນ. ກ່ອນຈະໄດ້ກັບນັ້ນ ຈະລ່ຳລາທາງພໍ່ແມ່ພີ່ນ້ອງເນາະ ທາງເຜົ່າຕົງເຫຼືອງເຮົາ. ຕິກ ອ້າຍກັບບ້ານກ່ອນເດີ ອ້າຍກັບບ້ານກ່ອນເດີ. ໂອ້ ບຸນຫຼອດນອນແລ້ວ. ລູກຊິກັບບ້ານກ່ອນ. ນີ້ແຫຼະ ເຂົາອີ່ຈອມ ເຂົາຈຸນັ້ນ ເຂົາຊິເມືອເອົາໂຄມນຳກ່ອນ. ບັດນັ້ນເຂົາຊິມາຕື່ມ. ຖ້າເຂົາເອົາຫຍັງມາໃຫ້ແດ່? ເອົາກາເຟຂະໜົມເນາະ ກາເຟຂະໜົມເນາະ. ເອົາ ຮະ? ມີໄວໆ. ໂອເຄ ອ້າຍຝາກມາໃຫ້ເດີ. ແລ້ວອັນນັ້ນກໍພາກັນຟາກ ແລ້ວກໍອອກໄປຕາກ ໄປຕາກເລີຍເດີ. ນີ້ ຜ້າບັດມີສອງອັນກໍ ປາດໃຫ້ເລີຍ. ເປັນຫຍັງດອກ ຄ່ອຍເຮັດຄ່ອຍໄປ ໄດ້ມື້ລະເລັກມື້ລະນ້ອຍກໍເອົາເດີ. ນັ້ນໆເດ້ ເດີ. ພີ່ນ້ອງເອີຍ ເຮົາຈະໄດ້ກຽມກັບກັນລະ. ເດັກນ້ອຍສອງຄົນກໍຊິກັບນຳເນາະ ທາງນ້ອງມຸກກັບນ້ອງຈອມ. ນີ້ກໍຖືວ່າເປັນວຽກທີ່ປ່ອຍໃຫ້ເຂົາເຈົ້າຟັກໆ ແລ້ວກໍອອກໄປຕາກ ໄປແບ່ຕາກ ເພາະວ່າໄພວັດເຮົາເອົາສອງແຜ່ນມາລະ ພີ່ນ້ອງເອີຍ. ເດີ ອ້າຍວັດເດີ ກັບກ່ອນເດີ. ເບິ່ງບ້ານເບິ່ງເຮືອນ ຖ້າເດັກນ້ອຍຫັ້ນເຂົ້າໄປແລ້ວກໍຊິ ນັ້ນກໍເອົາມ້ຽງມາເດ້ເດີ ມ້ຽງເດ້. ໂອເຄ ມ້ຽງແດ່ກັບຖ່ານ ຖ່ານ. ຖ່ານ. ໂອເຄ ໄປລູກ ກຽມເຄື່ອງລູກເດ້ ໝົດລະ ເຄື່ອງລູກໝົດລະ ເຄື່ອງລູກ ພວກລູກໝົດລະ. ຊັ້ນຊິກັບແທ້ ບໍ່ກັບຕິ? ບໍ່ກັບ. ສູບຢາ. ຢາສູບມັນໃຫ້ຕິກເດີ. ບໍ່ເມືອ ບໍ່ເມືອ. ຄ້ານ. ໂອເຄ ເອົາຊັ້ນ ໄປກັບເຮົານະ. ເດີ ກັບກ່ອນ ບາຍບາຍ ບາຍບາຍ. ແນ່ ຈຸນັ້ນບໍ່ໄດ້ເມືອເດີ ບໍ່ໄດ້ຝາກມາເດີ. ໂອເຄ ໄປເດີ. ໂອ້ ເຮືອນເພິ່ນພຸ້ນ. ເປົ່າ ຢູ່ພຸ້ນມີແລ້ວເນາະ ເປົ່າອັນ ເຄື່ອງກະຕາກໄວ້ຫຍັງຕ່າງ. ແນ່ ບັດນັ້ນພາກັນມາຕາກຕາມນີ້ເດີ ຕາກໃຫ້ມັນຖືກແດດເດີ ຢາເດີ. ພີ່ນ້ອງເອີຍເນາະ ນັ້ນນີ້ແຫຼະນິໄສຂອງເຂົານະ ບຶດໜຶ່ງກໍຊິໄປ ບຶດໜຶ່ງກໍຊິບໍ່ໄປ ທຳອິດວ່າຊິໄປເດ້. ກໍດີລະ ບໍ່ເມືອກໍຄ້ານເວົ້າ ເພາະຍັງບໍ່ແມ່ນຫຍັງດອກ ມາແລ້ວເຂົາຈະຊິມາສອງຄົນ ເປັນຕາຢ້ານເນາະ ເພາະວ່າເດັກນ້ອຍແດ່ ຜູ້ຍິງແດ່. ຊັ້ນຕັດສິນໃຈກິນເຂົ້າແລ້ວຊິໄປ ໄດ້ໄປລະຂີ້ຄ້ານ ແນວນັ້ນເດ້ພີ່ນ້ອງເອີຍ. ໂອ້ໂທ້ ມັນກະຊຸ່ມເຢັນດີໂອ ພີ່ນ້ອງ. ພາເບິ່ງ ຊິໄດ້ກິນນ້ຳກ່ອນເດ້ນີ້ນະ. ໄປກິນເທິງກໍໄດ້ເນາະ. ຮະ ພີ່ນ້ອງເອີຍ ອອກຈາກນີ້ໄປກໍຊິແມ່ນຂຶ້ນພູ ຂຶ້ນພູ ຂຶ້ນພູ ໄປ ພໍເຮົາເວັນໜ້າຜານີ້ ໄປ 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 ແລ້ວກໍຂ້າມໄປພຸ້ນແຫຼະ. ໂອ້ ໝາກປີເຂົາບໍ່ເຫັນເດ້ ຄັນເຫັນເຂົາມາປ້ຳເອົາແລ້ວນີ້. ໝາກປີນີ້ ໃສ່ກະບ່ອນອັນເຄືອຢາເຈົ້າວ່າຫັ້ນນີ້. ຫາ ຈັ່ງຊັ້ນພີ່ນ້ອງ ວ່າກັນຕອນຕໍ່ໄປເນາະ ເພາະວ່າຈະໄດ້ໄປເປເອົາຢາຢູ່ພຸ້ນກັບກັນເດ້. ບໍ່ເອົາສອງເປົາ ຊ່ວຍກັນເປ ແບ່ງຄົນລະເຄິ່ງ. ຄືເຫັນເປົາດຽວກໍເນາະ ຕົວຈິງເນາະ ຄັນນັ້ນແລ້ວກະປ່ຽນກັນເປເອົາເນາະ. ພີ່ນ້ອງ ຊັ້ນລະ ກັບບ້ານກັບເມືອງກັນ. ພີ່ນ້ອງເອີຍ ແລ້ວເຮົາເດີນທາງມາຮອດນີ້ເນາະ ກໍໄດ້ຮອດຂຸນຫ້ວຍສຸດແລ້ວພີ່ນ້ອງເອີຍ. ກໍໄດ້ວ່າຈະກິນນ້ຳກິນໃນກ່ອນ ນີ້ ທົ່ວໄກຈາກບ່ອນນີ້ແລ້ວກໍບໍ່ມີແລ້ວເດ້. ມາລ້າງບັງເຂົ້ານີ້ກໍໄດ້ບໍ? ໂອ້ ນ້ຳຂຸ່ນແທ້ວະ ຂຸ່ນກໍກິນໜ້ອຍໜຶ່ງເອົາ ພໍແຕ່ມັນເທົາຂຶ້ນພູໄດ້ ພໍນ້ຳສຸດກຳນີ້ພີ່ນ້ອງເອີຍ. ກະນັ້ນຂຶ້ນຮອດຈອມພູພຸ້ນແຫຼະ. ນະ ໂອ້ ນ້ຳຂຸ່ນຂະໜາດ. ໂອ້ ຂາວ ນ້ຳນີ້ນະ. ອັນນັ້ນນ້ຳອອກບໍ່? ຂາວເນາະ. ເຮີ້ຍ ໄປ ບາດນີ້ ຂຶ້ນພູບາດນີ້ ສຸດກັບນີ້ເດ້ ນ້ຳນະ ຂຶ້ນຮອດຈອມພູ ແລ້ວກໍມາພິກລົງເບື້ອງນັ້ນແຫຼະພີ່ນ້ອງ ບາດນີ້. ເຮີ້ຍ ໂທ້ ຮອດພຸ້ນກໍຊິແມ່ນສັ່ນເກັກແດັກເລີຍເດ້ພີ່ນ້ອງເອີຍ. ນີ້ເລີ່ມລະບາດນີ້ ຈຳຈອມພູພຸ້ນແຫຼະບາດນີ້. ຈັ່ງຊັ້ນເນາະພີ່ນ້ອງເນາະ. ເຮີ້ຍ ພີ່ນ້ອງເອີຍ ຂຶ້ນຮອດຈອມພູແລ້ວ. ໂທ້ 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 ເນາະ ຮອດແຕ່ລົມພຸ້ນ. ນີ້ລະວັງເດ້ ຄັນເດ້ ໄຄສຸດພີ່ນ້ອງເອີຍ. ເອີ້ນອັນໝໍມຸ້ຍ. ໂອເຄ ສະບາຍດີຊາວໂລກ. ມີສັນຍານອິນເຕີເນັດ ມີທຸກຢ່າງແລ້ວບັດນີ້ ເປັນໂລກມະນຸດປັດຈຸບັນເລີຍ. ທະລຸມິຕິຂ້າມມາແລ້ວພີ່ນ້ອງເອີຍ. ຟ້າລົມກໍເຢັນເຊີຍໆ. ໂທ້ ໄປ ມານີ້ ຊິໄປພຸ້ນລະພີ່ນ້ອງ ໄປເອົາສະໝຸນໄພຂອງເຮົາເປກັບເນາະ. ເນາະ ພີ່ນ້ອງເອີຍ ຕອນນີ້ເຮົາໄດ້ເດີນທາງມາຮອດສະໝຸນໄພຂອງພວກເຮົາແລ້ວ ຈະໄດ້ເກັບສະໝຸນໄພເມືອບາດນີ້. ເກັບເມືອກ່ອນ. ໂອ້ ສະນັ້ນຄັນສອງເປົາເຮົາແບ່ງຄົນລະເຄິ່ງ. ນີ້ໆໆ ເປົານີ້ ເອົາອອກມາເລີຍ ເຮົາແບ່ງຄົນລະເຄິ່ງເລີຍ ເປຄົນລະເຄິ່ງ ຊ່ວຍກັນ. ໂຕວ່ອງໄວເດ້ ມັນມີແມງອັນນັ້ນນະພີ່ນ້ອງເອີຍ ກັດເຈັບໆ. ມາເກັບໃບໄມ້ອອກກ່ອນ ພີ່ນ້ອງເອີຍ ເກັບອັນສະໝຸນໄພກັບບ້ານກ່ອນ. ເກັບໃບໄມ້ອອກກ່ອນເດີ ຢ່າຢຽບໜ້ານະ. ໂອເຄ ເບົາແດ່ລະບາດນີ້. າວເປົ່າຄືອັນນີ້ເນາະ. ຄັນເອົາຊິຂຶ້ນໄດ້. ຂະໜາດເມົາເລີຍເນາະ ເມົາ. ແບບນີ້ນັ້ນແຫຼະເມືອງ ພໍດີເນາະ ໃກ້ກັນເນາະ. ໄປພີ່ນ້ອງເອີຍ ເດີນທາງກັບບ້ານກັນ. ເຈົ້າຍັງບໍ່ທັນມາຮອດຈັກຄົນເທື່ອ. ເຮົາຊິເປ້ມາແຕ່ເມືອງ ສົມບໍ່ແຫ້ງເທື່ອ ມັນຊິໜັກຂຶ້ນໜ້ອຍ. ໄປກັບບ້ານກັນ ເວົ້າກັນຕອນຕໍ່ໄປພີ່ນ້ອງເອີຍ ບາດນີ້. ພີ່ນ້ອງເອີຍ ແລ້ວພວກເຮົາກໍເດີນທາງມາຮອດຈຸດທີ່ຈະພັກຜ່ອນກ່ອນ. ໂທ້ ຮອດກ້ອນຫີນພີ່ນ້ອງເອີຍເນາະ ກ້ອນຫີນທີ່ພວກເຮົາມັກພັກຜ່ອນຫັ້ນລະ. ຊີ້ແຫຼະພີ່ນ້ອງເອີຍ ຫາເງິນຫາຄຳ ບຸກບືນຈັ່ງຊີ້ແຫຼະ. ພະນັນ ບາງຄົນຍັງອິດສາຢ້ານລື່ນ ມາເຮັດເອົາໂລດ ຖ້າຢ້ານລື່ນນະ. ກໍບໍ່ໄດ້ຫ້າມດອກ ຕີນມືມີສ່ຳກັນ ສະໝອງ ຫົວຄິດປັນຍາ ຕາສອງໜ່ວຍຄືກັນພີ່ນ້ອງເອີຍ. ນີ້ແຫຼະ ເຮັດບໍ່ໄດ້ລະມັກ ເຮົາມັກຮ້ອນຜູ້ອື່ນ ເຮົາເຮັດຈັ່ງໃດ ໝູ່ລະເປັນເຄື່ອງບິນ ຕົວເອງລະເປັນໝາເຫົ່າ ໝູ່ຊິໄດ້ຍິນ. ຮອດບ່ອນພັກຜ່ອນລະພີ່ນ້ອງເອີຍ. ຂຶ້ນມາກໍຕ້ອງບໍ່ພາດຢູ່ນີ້ ລົງມາກໍຕ້ອງບໍ່ພາດຢູ່ນີ້ພີ່ນ້ອງ. ຄວາມເໝາະສົມດີ ສັນຍານໂທລະສັບກໍມີ ດີດີນີ້ ເຮົາຈົນແປ້ນໝົດນີ້. ພີ່ນ້ອງ ນີ້ແຫຼະ ເຮົາຮອດພີ້ລະ ຮອດສວນພໍ່ຫວານແລ້ວ. ໂອ້ໂທ້ ໂອ້ ອີ່ພໍ່ລາວຊິເມືອບໍ່ມື້ນີ້? ຈະໄດ້ຝາກລາວເມືອກ່ອນ. ໃສວ່າພໍ່ ຢູ່ບໍ່ ຢູ່ບໍ່? ອ້າວ ຄືບໍ່ເຫັນ. ອ້າວ ບໍ່ຢູ່ອ້າຍ. ພາໄປໃສເນາະ? ໂອ້ ໄປເຮັດໄຮ່ ຢູ່ເທິງພຸ້ນນະ. ພາແບກໄປກໍເມື່ອຍໂພດເນາະ. ເບິ່ງ ຢອງສະຫຼົນເຮົາຂຽນໃສ່ວ່າ ລູກຝາກແດ່ຊິ. ເຂົາບໍ່ມາຮັບບໍ່? ຊິລອງໂທເບິ່ງເນາະ. ພີ່ນ້ອງເອີຍ ແລ້ວໆກໍຖືວ່າໂທຫາພໍ່ບ້ານກໍຖືວ່າບໍ່ຕິດເນາະ ເພິ່ນໄປເຮັດວຽກຢູ່ຝັ່ງເທິງພຸ້ນ ແຕ່ວ່າມັນເປັນນຳສັນຍານ ຢູ່ນີ້ບໍ່ມີສັນຍານພີ່ນ້ອງເອີຍ. ແຕ່ບ່າວບຸນນຳຝາກໄວ້ນີ້ລະ ຂຽນໄວ້ແລ້ວເນາະ ຂຽນໄວ້ລະ ຂຽນວ່າລູກບຸນນຳ ຂໍໃຫ້ພໍ່ແມ່ ບໍ່ມີແມ່ເອກ ຮະ ນັ້ນລະ ພໍ່ແມ່ໄປໄວ້ຢູ່ເຮືອນແມ່ແດ່ ລູກຊິໄປເອົາ ພີ່ນ້ອງເອີຍ ຈັ່ງຊີ້ແຫຼະ ຝາກເພິ່ນເນາະ ພໍແບກໄປມັນກໍບໍ່ຮ້ອນພີ່ນ້ອງເອີຍ ເພາະວ່າມື້ແລງເພິ່ນກໍມາ ກໍເມືອເນາະ ນີ້ ພໍ່ບ້ານໂທຫາກໍບໍ່ໄດ້ ຝາກໄດ້ເດີພໍ່ເດີ. ໄປ ບາດນີ້ເຮົາກໍຍ່າງກັບກັນບາດນີ້ ເບົາພໍສົມຄວນແລ້ວບາດນີ້. ພີ່ນ້ອງ ແລ້ວໆ ສອງອ້າຍນ້ອງເຮົາກໍເດີນທາງມາຮອດບ້ານແລ້ວ ເພາະວ່າມື້ອື່ນນີ້ກະທາງອ້າຍເຟືອງເພິ່ນຊິກັບນາແວ່ນໄປປ່ອນບັດເນາະ. ມາແລ້ວກໍໄດ້ໄປໃຊ້ຊີວິດຢູ່ກັບພໍ່ຕົງເລື່ອງ ລໍຖ້າອີກຄືເກົ່າພີ່ນ້ອງເອີຍເນາະ. ປາດໂທ້ ເມື່ອຍເນາະ ເນຍ ອ້າຍເຟືອງນີ້ຍັງໜຸ່ມເດ້ ແຂ້ວບໍ່ອອກໝົດເທື່ອ ເຫັນບໍ່ ແຂ້ວຍັງບໍ່ອອກໝົດເທື່ອ ແຕ່ວ່າຫາກແມ່ນໜ້ອຍໜຶ່ງກໍນີ້ ແມ່ນແລ້ວກໍເນາະ ເຫັນບໍ່ ລາວຍິງເດີ ນີ້ ໝໍຊິເປັນບ່າວແລ້ວເນາະ ຮອດແລ້ວເນາະ. ໂອ້ໂທ້ ນ້ອງເອີຍ ເມື່ອຍເດ້ ຍ່າງເມື່ອຍຫຼາຍ. ໃສ່ສາລີເລີຍນະ. ໂອ້ຍ ຫັ້ນພີ່ນ້ອງເອີຍ ເບິ່ງເດີ. ຕອນເຂົາມາລັກເອົາເຂົ້ານະອ້າຍ ເອື້ອຍອີນົກມາກັບອັນອີໂອກມາ ຫວາ ລອ ເຮົາໂທເຊົ້າ ມື້ຊ່ວຍເຊົ້ານີ້ ລອງໂທໄປຫາເອື້ອຍອີນົກ ອີນົກມາສົ່ງອັນປາດຸກໂລໜຶ່ງ ແລ້ວກັບໄປແລ້ວບໍ່ທັນຄົວ ບໍ່ທັນກິນເຂົ້າ ແລ້ວມາສົ່ງປາດຸກໂລໜຶ່ງ ແລ້ວກໍກັບໄປ ກັບໄປແລ້ວເອື້ອຍອີນົກໄປຊັກເຄື່ອງຢູ່ບ້ານພຸ້ນ ແລ້ວຈົນ 4-5 ໂມງເຂົາມາ ມອຍມາ ມາລັກເອົາເຂົ້າຢູ່ເທິງຫັ້ນ. ໂອ້ ຂໍໂທດແລ້ວ ເອື້ອຍອີນົກມາແລ້ວ ແລ້ວບໍ່ເຫັນໂຈນນະ? ເຫັນ ຮະ? ແລ້ວເຂົາມານີ້ ແລ້ວເຂົາມາຂໍເອົາເຂົ້າ ເຂົາວ່າເຮົາເອົາເຂົ້າ ເຂົາກໍບໍ່ເອົາ ເຮົາເອົາເຂົ້າສຸກ ເຂົາວ່າບໍ່ເອົາ ແລ້ວອັນຈຸຜູ້ຍິງເຂົາມາ ມາຂາຍສາລີ ສາລີຫັ້ນ ແລ້ວເຂົາມາຂາຍວ່າ ເຂົາເຫັນໂຈນ ເຂົາມາລັກເອົາເຂົ້າ ເໄປມອງ ໄປເບິ່ງຢູ່ຫັ້ນ ເຮົາຢູ່ກົກ ອັນກົກໄມ້ບົງຫັ້ນ ແລ້ວນ້ອງອັນເຂົາໄປເລາະເກັບອັນນີ້ເກັບອັນນັ້ນ ນ້ອງລົງມາ ນ້ອງບໍ່ເກີບໍ່ໄດ້ ຢ້ານ ລົງມາ ນ້ອງໂທ ອັນເອົາໂທລະສັບໂທໄປຫາເອື້ອຍອີນົກ ອີນົກຂີ່ມາລົດຈັກ ເຫັນທັນ ທັນບໍ່ ເຫັນບໍ່? ເຫັນ ເອື້ອຍອີນົກກໍເຫັນ ຜູ້ອັນມັນມາຂໍເຂົ້ານັ້ນເນາະ ແມ່ນແຫຼະ ຜູ້ນັ້ນ ແມ່ນແຫຼະ ບໍ່ ເຂົາມາ ໂອ້ ເຂົາມາເອົາເຂົ້າ ປາ ອັນຜູ້ຂີ່ລົດຖີບນະ ແມ່ນແຫຼະ ນ້ອງ ສາສີຕາດຳນະ ແມ່ນແຫຼະ ເອື້ອຍອີນົກກໍເຫັນ ອັບຄລິບຢູ່ເທິງ ບໍ່ ມາຂໍໃສ່ຕິ ບໍ່ແມ່ນມາລັກຕິ? ບໍ່ ແລ້ວເຂົາມາຂໍຢູ່ລຸ່ມນີ້ບໍ່ໄດ້ ແລ້ວເຂົາວ່າເຮົາຈະໜີ ວ່າເຮົາຈະໜີໄປບ້ານ ອ້າວ ນ້ອງລັດໄປນີ້ ນ້ອງລັດໄປນີ້ ອ້າວ ເຫັນລົດຖີບເຂົາກໍຈອດຢູ່ຫັ້ນ ລົດຖີບຈອດຢູ່ບົນເທິງຫັ້ນ ນ້ອງລິບໄປຮອດຢູ່ອັນກົກໄມ້ບົງຫັ້ນ ນ້ອງລີ້ຢູ່ຫັ້ນ ແລ້ວຂຶ້ນໄປຊອກເອົາເປົາ ເປົາເຂົ້າຮູ້ ແລ້ວນ້ອງຢູ່ຫັ້ນ ນ້ອງເບິ່ງຄັກ ນ້ອງຢູ່ເບິ່ງ ນ້ອງລິບມາ ມັນເອົາໂທລະສັບຫັ້ນໂທໄປຫາ ເອີ ຄົນຜູ້ດຽວຢູ່ຫັ້ນເລີຍ ຜູ້ດຽວນີ້ ແມ່ພີ່ນ້ອງ ເບິ່ງ ແມ່ນແຫຼະ ພໍນ້ອງນົກກໍແຊັດມາວ່າຂໍຊີ້ນະ ເບິ່ງ ຊິຖາມເບິ່ງກ່ອນ ບໍ່ງາມແລ້ວພີ່ນ້ອງເອີຍ ລົດເອົາໄວ້ລຸ່ມພຸ້ນແມ່ນບໍ່? ລົດນີ້ເຂົາເອົາອອກໄປ ໄປປະອັນເທົ່າກັນພໍດີ. ເອື້ອຍອີນົກມາຫິ ຂີ່ມາລົດຈັກມາຫິ ແລ້ວລົດຖີບລົງໄປຫັ້ນ ພໍດີເຈີຢູ່ຫັ້ນ. ພໍດີເຈີທາງກາງເລີຍ. ເຈີຢູ່ທາງກາງ. ອາໂລນ້ອງ. ອ້າວ ອັນພໍ່ເຖົ້າ ອັນນັ້ນລາວມາຂໍເຂົ້າເນີ. ມາຂໍເຂົ້າ ມາຂໍລາວ ເພາະວ່າອັນຂ້ອຍບໍ່ທັນໄດ້ຢູ່ຫັ້ນ ລາວບອກໃຫ້ໜີກ່ອນ ລາວໂປ່ງຂຶ້ນໄປ ລາວຊິໄປລັກ ຊິລັກ ລາວສາວລີເຫັນ ລາວສາວລີໂທຫາຂ້ອຍ ຂ້ອຍກໍເຂົ້າໄປ ລາວຕັກໃຫ້ສາມສີ່ຖ້ວຍ. ປ້າ ບໍ່ດີແລ້ວເດ້ແນວນີ້ນະ. ເຂົ້າໃຫ້ຂ້ອຍຍ່ອງເຂົ້າໄປນັ່ງ ຂ້ອຍກຳລັງມາຊື້ຂອງກິນ ແລ້ວກໍເຂົ້າໄປ ໃສ່ລັອກກະແຈໄວ້ບັດນີ້. ແລ້ວອັນນັ້ນບໍ່ ແລ້ວທຳອິດແລ້ວນ້ອງວ່າບໍ່ໃຫ້ເທື່ອ. ອັນພໍດີຂ້ອຍເຂົ້າມາ ອັນຂ້ອຍອອກມາບ້ານມາຕອນອັນ 10 ໂມງນີ້ແຫຼະ 10 ໂມງເຂົ້າ ອອກມາກະໄດ້ໂມງຊົ່ວໂມງໜຶ່ງນີ້ແຫຼະ. ແລ້ວສາວລີໂທຫາ ສາວລີໂທຫາວ່າ ເຂົາມາຂໍເຂົ້າ ມາຂໍເຂົ້າ ແລ້ວອັນຂ້ອຍກະລົມສາວລີຫັ້ນວ່າ ບອກວ່າອັນໃຫ້ເມືອກ່ອນເດີ ອີກຕື່ມສອງສາມມື້ຈັ່ງມາເອົານຳອັນ ມາຫາອ້າຍບຸນນຳເອົາ ຕອນນີ້ອ້າຍບຸນນຳບໍ່ຢູ່. ສາວລີກະບອກ ຄືອັນຂ້ອຍບອກນີ້ແຫຼະ ແລ້ວລາວກະວ່າ ຄັນຊັ້ນເຮົາກະຊິເມືອກ່ອນ. ອີກຕື່ມສອງສາມມື້ລາວຈັ່ງຊິມາໃໝ່. ແລ້ວວ່າວັນນີ້ລາວອີກຕື່ມເຫິງເຕີບ ແລ້ວສາວລີກະໂທຫາຂ້ອຍອີກຕື່ມວ່າ ເອີຍ ໂຈນເຂົາລັກເຂົ້າເຮົາອັນນັ້ນແນ່ ຊີ້ນະ. ແລ້ວນ້ອງ ກໍຄ້ຽວເຂົ້າໄປແລ້ວນີ້ ລາວອັນ ລາວຮູ້ວ່າອັນສາວລີໂທຫາຂ້ອຍ ແລ້ວລາວກໍຄ້ຽວໂຄ້ງລົງທາງນັ້ນ ເອົາລົດໄປໄວ້ລຸ່ມຫັ້ນຄືເກົ່າ. ແລ້ວບັດນີ້ອັນ ແລ້ວນ້ອງກໍເຂົ້າມາທັນເຫັນແຫຼະ? ທັນ ທັນ. ອ້າວ ພາເບິ່ງ ກະຫັນເຫັນຢູ່ຫັ້ນ ແລ້ວຂ້ອຍກະບໍ່ຊ່າງຊິເຮັດຊະໃດ ແລ້ວຂ້ອຍກະອັນ ມີແຕ່ເອີ້ນຂຶ້ນໄປ ແລ້ວກະຕັກເຂົ້າຫັ້ນໃຫ້ສອງສາມຖ້ວຍ. ສະແດງວ່າມັນຊິໄປລັກ ມັນຊິ ມັນ ແນວໃດມັນກໍຊິລັກເອົາເລີຍຫັ້ນນະເນາະ. ແມ່ນແຫຼະ ອັນສາວລີວ່າໄປ ອັນໄປດຶງອັນລົດເຮົາຫັ້ນ ໄປດຶງເບິ່ງລົດ ດຶງເບິ່ງອັນປະຕູ ໄປເຄຍເບິ່ງອັນນັ້ນອັນນີ້ຢູ່ຫັ້ນ ເກີຮຸນເກີຮີ ແລ້ວມາຊິມາໄຂອັນເຂົ້າຫັ້ນ ແລ້ວສາວລີກໍຄ້ຽວມາໂທຫາຂ້ອຍ ແລ້ວນີ້ຢ້ານແມ່ນອັນສາວລີລາວລົມໂທລະສັບ ສຳລົມແຮງ ແລ້ວຢ້ານແມ່ນລາວໄດ້ຍິນສຽງລົມໂທລະສັບຫັ້ນ. ໄດ້ຍິນສຽງລົມໂທລະສັບ ແລ້ວຄ້ຽວເອົາລົດໂຄ້ງລົງມາ ມາຫາສາວລີວ່າໄປຊອກໝາກໂມ. ແລ້ວໄດ້ໝາກໂມຫັ້ນສອງໜ່ວຍ ແລ້ວພໍດີອັນຂ້ອຍເຂົ້າໄປເຫັນ ຂ້ອຍເຂົ້າໄປອັນຫໍ່ເອົາ. ເບິ່ງ ຊິໂທບອກຫານາຍບ້ານເຂົາ ມີເບີຢູ່ດອກ ອັນນັ້ນແຫຼະ ຊິບອກວ່າບໍ່ໃຫ້ລາວມາຕື່ມແຫຼະບັດນີ້. ໂອ້ ພີ່ນ້ອງ ບໍ່ໄດ້ນີ້ນະ ຊ່ວຍຄົນຢູ່ວ່າມັນມາສົມພໍເຄື່ອງເສຍຕະຫຼອດເນາະ. ແມ່ນແນວນີ້ພີ່ນ້ອງເອີຍ ເບິ່ງ ບ່າວບຸນນຳມີເບີນາຍບ້ານຢູ່. ເຂົ້າມາ ມື້ນັ້ນກໍເຂົ້າມາເດ້. ມາຖາມເຮົາ ຂໍຂ່າວວ່າ ໂອ້ ນ້ອງບໍ່ຢູ່ ໄປພຸ້ນ ຂ້ອຍກໍສັ່ງໃຫ້ ຂ້ອຍບໍ່ເປັນຫົວໜ້າ. ເບິ່ງ ບໍ່ໄດ້ພີ່ນ້ອງເອີຍ ບໍ່ເອົາແລ້ວແນວນີ້ນະ. ຮູ້ໃນທີ່ສຸດກໍຈັບໄດ້ລະ ແມ່ນຜູ້ນີ້ນີ້ເອງ. ໂອ້ ຊ່ວຍຄົນບັດນີ້ລະມາເຮັດຫໍ່ຄືນ ອັນນີ້ບໍ່ເອົາ. ເບິ່ງ ອັນມື້ນັ້ນນະຂ້ອຍເຫັນແລ້ວ ມື້ນັ້ນຂ້ອຍຈອບຈະເອົາແຕ່ມື້ນັ້ນມາ ແລ້ວຂ້ອຍລີນະ ແບບວ່າຂ້ອຍຂີ່ລົດມາແລ້ວຂ້ອຍລີ ແລ້ວຂ້ອຍມາມ້ອຍຫັ້ນ ມາງັດ ມາແງະໆໆເບິ່ງເຮືອນຫຼັງນີ້ແຫຼະ ຕອນເຮົາບໍ່ມານີ້ແຫຼະ. ແລ້ວພໍດີມີ FC ເຂົ້າມາ ບັດນີ້ໂລມາຫັ້ນກໍຈຳເປັນໄດ້ອອກມາຫາເຂົາ. ເບິ່ງຊິໂທ ມາຂໍເຂົ້າ ເອົາ ຂ້ອຍຢ້ານມັນຊິຖາມຂ້ອຍ ຂ້ອຍບອກສາວລີອັດຕູ້ຂ້ອຍຢູ່ເນີ ມັນມານັ່ງ. ບໍ່ໄດ້ພີ່ນ້ອງ ແນວນີ້ນະ. ຖາມອີ່ຫຼີ ອີ່ຫຼີວ່າ ເອົາ ບ່າວເຟືອງໄປຫຍັງ ບໍ່ຮູ້ ມັນໄປທ່ຽວໄປບ້ານ ບໍ່ຢູ່. ນາຍບ້ານສົມສະຫວາດ ອີ່ຫຼີວ່າຂ້ອຍບໍ່ຢູ່ ຂ້ອຍຢູ່ເນີ ຂ້ອຍອັດ ອີ່ຫຼີອັດຕູ້ ຂ້ອຍບໍ່ຢາກອອກ. ຍາມແລ້ວ ຍາມແລ້ວນີ້ນີ້ ມັນໄດ້ເຄີຍກິນແລ້ວນະ ແບບວ່າລາວນີ້ມັນຄົນບໍ່ເຮັດຫຍັງ ເຮັດໄຮ່ເຮັດສວນກໍເຮັດບໍ່. ນີ້ເບີ ເບິ່ງ ບໍ່ຈ້າງນະ ມັນມາບໍ່ເຫັນກໍ ເຂົາບໍ່ເອົາກໍຕ້ອງບໍ່ເອົາເຖາະ. ໂອ້ ອັນນີ້ນະເນາະ ແມ່ອາຍ. ລັບໆລໍໆ ນີ້ບໍ່ໄດ້ ມາຊິໂທຫາ ໄດ້ກິນນະ ໄດ້ກິນນະ. ໄດ້ຍິນແຕ່ບ້ານ 22 260 ພໍ່ອ້ວນເນາະ ຊື່ນັ້ນເນາະ. ໂທຫານາຍບ້ານກ່ອນ. ທຸກບ້ານນີ້ເຮົາມີໝົດເດ້ນີ້ ເບີນາຍບ້ານນີ້. ມັນຕົວະບັກວັດ ວັດເອງ ມັນຢູ່ປ່າດົງປ່າແກ່ເຍີ ບັກວັດຍັງເວົ້າເລີຍ. ມາຂໍເຂົ້າບັກວັດ ບັກວັດວ່າ ບໍ່ມີ ເອງບໍ່ເຄີຍເຫັນເຈົ້າຢູ່ປ່າຢູ່ດົງ. ເຈົ້າຄົນບ້ານຕົວະເຮົາ. ບັກວັດຍັງເວົ້າ. ຂອບໃຈເດີນ້ອງເດີ. ໂດຍອ້າຍ. ໂອ້ ເນາະ ບໍ່ໄດ້ເລື່ອງເນາະ. ບໍ່ໄດ້ເລື່ອງອ້າຍ. ບັດນີ້ຜູ້ໃດມາຂໍຫຍັງກະຢ່າ ຄັນອ້າຍບຸນນຳບໍ່ຢູ່ແລ້ວບໍ່ໃຫ້ເດີ. ໂດຍ. ແລ້ວກະຊິບໍ່ ຢ້ານເຂົາໄປມ້ອຍເອົາເລິກ ເອົາບັນເທີງພຸ້ນ ເນາະ. ເບິ່ງບັດນີ້ກະຊິໃສ່ໃນ ລັອກກະແຈດີໆກ່ອນ. ສາວນົກແນ່ ອອກໄປຊື້ອັນປາດຸກແມ່ນບໍ່ນ້ອງ? ແມ່ນແຫຼະ. ອອກຊື້ປາດຸກ ແລ້ວບັດນີ້ເທົ່ານີ້ລະມາ ພີ່ນ້ອງມານີ້ ມາຂໍນີ້ລາວ ແລ້ວກະສາວລີນີ້ກະສະຫຼາດເດ້ ໂທຫາສາວນົກ. ສາວນົກກະມາລົມລາວ ລາວວ່າ ອ້າຍນຳກະບໍ່ຢູ່ເທື່ອ ຕື່ມສອງສາມມື້ຄ່ອຍມາ ແລ້ວກະໃຫ້ເມືອກ່ອນຊີ້ນະ. ແລ້ວບັດນີ້ກະວ່າຊິເມືອ ເອົາລົດເມືອ ພີ່ນ້ອງ ກະວ່າເອົາລົດເມືອ. ແລ້ວບັດນີ້ອັນ ຈາກນັ້ນສາວລີກະສຳສະຫຼາດ ຫຼັງຈາກນັ້ນແລ້ວກະມັນທ່ຽວລັດໄປເທິງຫັ້ນ ໄປມ້ອຍເບິ່ງ ອອກມາພຸ້ນແທ້ພີ່ນ້ອງ ມາຊອກຄົ້ນເຄື່ອງຊອກອີ່ຫຍັງຕ່າງ. ແລ້ວກະສາວລີກະໃຫ້ມັນມາໂທຫາສາວນົກ ສາວນົກກະແລ່ນເຂົ້າມາພີ່ນ້ອງເອີຍ. ມັນຊິແມ່ນໄດ້ຍິນສາວລີລົມຕິ. ນ້ອງລົມຕອນນັ້ນຢູ່ໃສ ນ້ອງລົມນະ? ນ້ອງລົມຢູ່ບ່ອນເທິງນີ້. ນ້ອງຢູ່ລົມບ່ອນເທິງເລີຍ? ໂດຍ. ເອົາ ນ້ອງກະມາລົງ ເນາະ ນ້ອງບໍ່ມາລົງລຸ່ມພີ້ເດ້. ເທື່ອໜ້າລະຄັນເຫັນຊັ້ນນະ ນ້ອງທ່ຽວແລ່ນມາຢູ່ໃກ້ໆເດີ ລົມເດີ. ໂດຍ. ບໍ່ຕ້ອງລົມຢູ່ໝໍ້ ໝໍ້ເຂົາໄດ້ຍິນ ໂອ້ ເນາະ ເຂົາໄດ້ຍິນແລ້ວເຂົາກະເອົາລົດລົງມານີ້ຄືເກົ່ານີ້. ຄືເກົ່ານີ້. ມານີ້ລະ ສາວນົກກະມາ ມາກະຈະເປັນກະແມ່ນຕັກເຂົ້າໃຫ້ 3 ໂລພີ່ນ້ອງເອີຍ. ໂອ້ຍເນາະ ບໍ່ໄດ້ແນວນີ້ນະ. ຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ແມ່ເຖົ້າແພດໄປໃສລະ? ນອນຢູ່. ໂອ້ ວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.